ມາພີ່ນ້ອງ ກັບສຸກສຳບາຍດີເດີ. ມື້ນີ້ກໍມີເຂົ້າລາດແກງພີ່ນ້ອງ ຄືແກງປາຄໍ່ເດີນີ້ ແລ້ວກໍກັບເຂົ້າປຸ້ນເນາະພີ່ນ້ອງ. ນີ້ ມາພີ່ນ້ອງ ດຽວຊີມເບິ່ງອັນນີ້ກ່ອນເນາະ ເຮັດເອງເບິດເລີຍ. ອັນນີ້ປ້າເນາະພີ່ນ້ອງ. ແຊບຢູ່ ບໍ່ຄາວ ເພາະວ່າບ່າວແມັກໃສ່ອັນນັ້ນຫຼາຍເນາະ ເຄື່ອງເທດຫຼາຍ ເຄື່ອງແບບໃສ່ຫົວຂ່າ ຫົວຕະໄຄຫຼາຍເນາະ. ເບິ່ງເຂົ້າປຸ້ນອັນນີ້ພີ່ນ້ອງ ເຂົ້າປຸ້ນນ້ຳປາຄໍ່ເດີອັນນີ້ ນ້ຳປາຄໍ່ທີ່ບ່າວແມັກໄປດູດຫັ້ນແຫຼະພີ່ນ້ອງເອີຍ. ເບິ່ງ ແຊບຢູ່. ແຊບຢູ່ ຊື້ບ່ວງມາອັນດຽວ. ໄປດູດປາມາພີ່ນ້ອງເອີຍ ດູດແຕ່ເຊົ້າພຸ້ນແຫຼະ. ໃບມະກູດເຮົາເຮັດໃຫຍ່ໂພດເນາະ ເຮັດຕອນໃຫຍ່ໂພດພີ່ນ້ອງ ໃບມະກູດ. ແຊບຢູ່. ຮ້ອນພີ່ນ້ອງ ຮ້ອນເລີຍ. ອັນນີ້ຄືລວກເສັ້ນເຝີເດີພີ່ນ້ອງ ແຕ່ວ່າໃສ່ນ້ຳເຂົ້າປຸ້ນເນາະ. ອັນນີ້ຕ້ອງໄດ້ຈັບສົດ ມັນບໍ່ຢາກເຄັມປານໃດ. ເບິ່ງ ໃສ່ນ້ຳປາກ່ອນ. ແຊບເບິດສອງເລີຍພີ່ນ້ອງ ເມນູມັນ. ອັນນີ້ເມນູບ່າວແມັກເຮັດເອງເນາະ. ຢາກຮ້ອນໆແດ່ເດີ ພໍດີວ່າຫາກະເຮັດແລ້ວເນາະ ອັນນີ້ພີ່ນ້ອງ. ໄດ້ປາຄໍ່ຫຼາຍເດ້ພີ່ນ້ອງ ປາຄໍ່ປາດຸກ. ອີກສອງສາມມື້ກ່ອນຈັ່ງຊິໄປດູດອີກ ວັງທີສອງເນາະ. ບ່າວແມັກຈະເປັນຄົນກິນເຂົ້າກິນນ້ຳເດີພີ່ນ້ອງ ເພາະວ່າກິນບໍ່ແລ້ວເນາະ ຄັນບໍ່ກິນເຂົ້າກັບນ້ຳ. ຮ້ອນໆ ພີ່ນ້ອງ. ແຊບຢູ່ ປາຊ່ອນເດີ ປາຄໍ່ ແກງພີ່ນ້ອງເອີຍ. ອັນນີ້ກະນ້ຳຢາປາຄໍ່. ນ້ຳຢາປາຄໍ່. ຊ່ວງນີ້ກິນເຂົ້າເຈົ້າພີ່ນ້ອງເອີຍ ບໍ່ແມ່ນ ເພາະວ່າຊື້ເຂົ້າເຊົ້າມາເປັນກະສອບເລີຍເນາະ. ທັງຮ້ອນທັງເຜັດພີ່ນ້ອງເອີຍ. ມາພີ່ນ້ອງ ຄລິບນີ້ກໍບາຍບາຍເດີ ອີ່ມແລ້ວ.